ສະບາຍດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນ. ເບິ່ງຕົ້ນໝາກພ້າວ ສ່ຳນີ້ແຫຼະ ປູກມັນຈັ່ງປະຢັດງົບແດ່ ຊື້ເອົາຕົ້ນໃຫຍ່ຫຼາຍກໍມັນແພງໂພດ. ສ່ຳນີ້ບໍ່ ຈະເອົາເມືອ 400 ນະ? ຕົ້ນລະ 400 ດຽວນີ້ມັນຂຶ້ນ 500 ແລ້ວ ບໍ່ຈັກແລ້ວ. ມາຫາເບິ່ງໝາກມ່ວງກັບໝາກພ້າວ. ຕົ້ນໝາກມີ້ນະ ມຶງເຫັນຢູ່ ຄືໝູ່ປູກ ງາມບໍ່? ອ່ະ ສອງຕົ້ນໃນສວນ ເຫັນບໍ່? ສ່ຳນີ້ແຫຼະ ເອົາເມືອ. ເຮົາກໍຊິເອົາຈັກເບ້ຍຂອງໝາກມີ້ມາປູກ. ຫຼາຍກວ່າມີແຕ່ໝາກ ໝາກມ່ວງຫຼາຍເນາະ. ຮະ ສີດາບໍ່ມີບໍ່ເນາະ? ຈັ່ງຫວະ ຄືບໍ່ເຫັນ. ເບ້ຍສີດາບໍ່ມີບໍ່? ເບ້ຍສີດາ ມີ ທາງໃດ? ນີ້ ເອົາຊຸມນີ້ ຊຸມນີ້ມັນເປັນດອກແລ້ວນີ້ ກໍແຕ່ລະສາຍພັນເນາະ. ໄຜ່ລ້ຽງນ້ອງ ສ່ຳນີ້ແສນປາຍບໍ່ຈັກເນາະລະບ່າວ. ໂຕນີ້ຢ້ານ 200,000 ເລີຍພຸ້ນບໍ່ຈັກໂຕນີ້ນະ. ໂຕນີ້ແສນປາຍນີ້ ສ່ຳ 150,000 ກໍຍັງໂອເຄ. ເທົ່າໃດຊົມພູເຈົ້ານະ? 350,000. ປາດຕະ ມັນຕົ້ນໃຫຍ່ເດ້ ແລ້ວແຕ່ ສ່ຳນີ້ບໍ່ຕົ້ນລະ 100 ຕົ້ນລະແສນປາຍບໍ່ຊັ້ນນະ. ມ່ວງ ມ່ວງຫຼາຍແລ້ວ ຊື້ເມືອປູກ 10 ປີ. ຕົ້ນເທົ່າໃດສ່ຳນີ້? ແສນ ນີ້ ຖ້າຊົງແນວນີ້ນະ ຄືງາມແລ້ວກໍໃຫຍ່ໄວ ເພາະວ່າມັນຕໍ່ຈາກກິ່ງໃຫຍ່ ຕໍ່ຍອດເບິດ ບໍ່ໄດ້ກິ່ງເດ້ ບໍ່ໄດ້ຂາດກິ່ງ ເຮົາຕໍ່ຍອດ. ນີ້ນະ ຕົ້ນ ຕໍ່ຍອດມັນເປັນ 160,000 150,000 ກໍບໍ່ໄດ້ບໍ່? ຂຽວສະເຫວີຍຕົວນີ້. ເອົາຕົວນີ້ອັນໜຶ່ງ. ໝວກມັນນະ. ແຕ່ມັນກໍປະເພດມັນນະ. ໃຊ້ແອັບເປິ້ນນະ. ເອົາຢູ່ລຸ່ມນີ້ກໍໄດ້ງາມ. ຢູ່ໃນແອັບເປິ້ນບໍ່? ແອັບເປິ້ນນີ້ ອັນນີ້ຕົ້ນໜຶ່ງນີ້. ມັນໃຫຍ່ນີ້ແອັບເປິ້ນນະ. ເທົ່າໃດອັນນີ້? 200,000. ປາດ ນີ້ມາເອົາພີ້ກໍໄດ້ ຂຽວສະເຫວີຍນະລູກ. ອັນນີ້ຫຍັງນີ້? ອັນນີ້ພັນຫຍັງນີ້? ສາມລະດູ. ເອີ ສາມລະດູນີ້ເທົ່າໃດນະ? ສາມລະດູໄລ່ລາຄາດຽວ 150,000 ເທົ່ານັ້ນ. ມີແຕ່ແອັບເປິ້ນຫັ້ນແຫຼະຕ່າງ. ເອົາຕົວອອກດອກກໍໄດ້. ຕົວໃດແອັບເປິ້ນນະ? ດອກບໍ່? ອໍ ນີ້ເອົາອັນສາມລະດູ ອັນນີ້ເອົາໄວ້ປູກ. ສາມລະດູ ເບິ່ງນີ້ ນີ້ ນີ້. ອັນໃນເຂ່ງສຸກບໍ່ ມ່ວງນະ ທາງໃນ ໃນເຂ່ງ. ເອີ ຕົວນີ້ຕົ້ນໜຶ່ງນີ້ ສາມລະດູນີ້. ຕົ້ນໜຶ່ງ ເອົາທູເດ້ ສາມລະດູ ເອົາເລີຍ. ສາມລະດູ ຂຽວສະເຫວີຍ. ອາທູ ເອີ ອາທູນີ້ໄດ້ມັກໄດ້ໃຈນະ ນີ້ ດອກກະດູ ທີ່ລຶກ ອັນນີ້ບໍ່ຕ້ອງຫ່ວງ ທີ່ໜ້າເອົາເລີຍ. ອັນນັ້ນເດ້ ຂຽວ ເທົ່າໃດນີ້? ຄືກັນກັບລາຄານີ້ 200,000. ເອົາອີກບໍ່? ອັນນີ້ເດ້ ໂຕອັນນີ້ເດ້ ອັນນີ້ເຂົາເຈົ້າເອີ້ນທອງດຳ. ທອງດຳ ພັນມາໃໝ່ ແມ່ກໍຍັງບໍ່ເຫັນໝາກ. ຍັງບໍ່ທັນວ່າ. ນີ້ ນີ້ ຂາຍ 200,000. ເອົາອັນໜຶ່ງຊະ ບັງມີນະ ຕົ້ນງາມໆ ຫັ້ນເດີ. ລືອກເອົາເອງເລີຍ ລາຍຢູ່ໃນຕົ້ນໃດກໍໄດ້. ເລືອກຕົ້ນ ເອົາໄປໄດ້ແມ່ໃຫຍ່ ມັນຈັ່ງຊິອັນນັ້ນແດ່ນະ ມາເລືອກໃຫ້ແດ່ຜູ້ ງາມເບິດ ມັນແຂງແຮງແລ້ວ. ນີ້ໆ ມັນຕາຍງ່າຍ ຕົວນີ້ຕົ້ນນ້ອຍ ຕົ້ນບໍ່ໃຫຍ່ຄືຕົວນ້ອຍ ບໍ່ຕາຍແລ້ວຂະໜາດນີ້ນະ 3 ປີ ເປັນໂຮມແລ້ວກໍເປັນໝາກອອກ ບາງທີກໍເມື່ອແລ້ວ ກຳລັງຕໍ່ ປູກແຄ່ 2 ປີກິນໄດ້ກິນໝາກໝົດແລ້ວ. ນາງມີບ່ອນເປີດນ້ຳຢູ່ແທ້ ໃສ ຕົວນ້ອຍນະ ຕົວນ້ອຍ 80 ອັນນັ້ນ ອັນ ຍັງອີກ 2 ປີຈັ່ງຊິສ່ຳຕົວນີ້. ມັນເປັນພັນຂອງອັນຫຍັງວະ ໃບໃຫຍ່ ແດງສຸລິຍາ ທອງປະເສີດ ແລ້ວມາເລ ເອົາຕົ້ນ ມາເລ ຕົ້ນໜຶ່ງນະ. ເອົາຕົ້ນໜຶ່ງບໍ່? ຕົ້ນນີ້ກໍໄດ້ ອັນນີ້ເນາະ. ງາມຢູ່ເດ້. ຂອງຂ້ອຍໄດ້ກິນໝາກເບິດແລ້ວ. ນີ້ ກໍຍັງວ່າ ແຕ່ວ່າຕົວໃນເຂດມັນກໍຄືກັນ. ເລືອກໃຫ້ເຮົາແດ່ ບໍ່ມີ ຕົ້ນໜຶ່ງ. ນີ້ຕົ້ນຍອດຍາວໆນີ້. ແມ່ນ ເອົາຂຶ້ນສູງໆ ໜ້ອຍໜ້າເດີ ບັດນີ້ເດີ. ຕົ້ນໜຶ່ງ ແມ່ນ ໃຊ້ໝາກນາວເດ້. ໝາກຕົ້ນໃຫຍ່ ຕົ້ນໃຫຍ່ ຕົ້ນນ້ອຍ ມາ ຂ້ອຍຊິເອົາກ່ອນ. ອັນເພິ່ນເຮັດລະເຮັດແຕ່ເພັດ ຜ່າຊິກັນກິນໂລດ. ມະນາວພັນຫຍັງນີ້? ຂ້ອຍກໍບໍ່ຮູ້ຄືກັນ. ແບບນີ້ບໍ່? ແບບດຽວກັນນີ້ນະ. ອັນນີ້ອາດຊິບໍ່ແມ່ນເດ້ ບໍ່ແມ່ນ. ຕົ້ນເທົ່າໃດກໍໝາກພ້າວນະ? ຕົວນີ້ 300,000 ຕົວນ້ອຍເດ້ຄ່ະ. ຕົວນ້ອຍນະ ມີຕົວໜຶ່ງຕົ້ນແສນ ຕົວໜຶ່ງ ຕົ້ນ 85 ອັນແສນ. ໄລ່ເບິ່ງເງິນກ່ອນ ອັນຕົວນັ້ນນະ. ຄັນເງິນເຫຼືອຈັ່ງຊິ ເງິນເຫຼືອຈັ່ງຊິເອົາອີກນີ້ ຕອນໝາກນາວຫຍັງນີ້ນີ້. ນີ້ນານະ ຂອງລາວໂດກ ໂດກໝາກໂພດນີ້ນະ ຕົ້ນໃຫຍ່. ວ່ານັ້ນນະ ມື້ນັ້ນຄືວ່າເຫັນ ແດງໄດ້ເບິດແລ້ວ. ເອົາຍັງໄງ ເຄື່ອງຂາຍຕະຫຼາດ ເບິດຫຼາຍເຕີບຢູ່ພີ່ນ້ອງເອີຍ ໄລ່ເບິ່ງກ່ອນ. ມີແດງສຸລິຍາກໍມີ ຄືອັນທີ່ມັນອອກສົ້ມໆ ມັນເດ້. ມາເລຊິເປັນພັນເນື້ອ ໃບໃຫຍ່. ອັນນີ້ພັນຫຍັງເນາະ? ພັນໝາກໝີ່ ເສີດ ສີປະເສີດ ເປັນໝາກໝີ່ໜັງນັ້ນລະ. ຊິໄດ້ໄລ່ 70 ໃຫ້ເພິ່ນກໍໄດ້ຈ້າ. ຕົວນີ້ 300,000 ລູກ ບວກນຳກັນສອງອັນ 300,000 ຕົວນີ້ 200,000 ນີ້ກໍສອງ ແຕ່ໄລ່ໃຫ້ຢູ່ໃນ 380,000 ໄດ້ເນາະລູກ. ເອົາ ໄດ້ 380,000 ໃຫ້ ໃຈແດງ ໃຫ້ຕົວນີ້ 380,000 ບໍ່ຍາກ. ແລ້ວກະຕົວນີ້ 180,000 ຕົວນີ້ເປັນ 280,000. 960,000. 960,000. ລຳໄຍເດ້ ໄວ້ເບິ່ງລຳໄຍໃຫ້ດູ. ລຳໄຍອະ ລຳໄຍ ອັນນີ້ເຄື່ອງໜຶ່ງເດ້. ຕົ້ນຊ່ຳນີ້ເທົ່າໃດ? ຕົ້ນຊ່ຳນີ້ບໍ່? ແມ່ນ. ຕົ້ນຊ່ຳນີ້ເອົາແຕ່ 150,000 ນະລູກ. ແຕ່ຕົ້ນນ້ອຍເຮົາ ມີຕົ້ນນ້ອຍຢູ່ບໍ່? ຕົ້ນນ້ອຍເຮົາຕົ້ນລະ 80. ເອົາຕົ້ນນ້ອຍສອງຕົ້ນຊະ. ແຕ່ລຳໄຍຕົ້ນນ້ອຍເຮົາຢູ່ໃສ? ລຳໄຍຕົ້ນນ້ອຍເດ້ທາງໜ້າ. ຂຶ້ນລົດເລີຍບໍ່? ຂຶ້ນລົດ. ໂອ້ ນ້ອຍກໍຄືນ້ອຍໂພດແທ້ເນາະ. ລ້ຽງຍາກ. ຫຶ? ລ້ຽງຍາກ. ແມ່ນ ລ້ຽງຍາກ. ຂ້ອຍປູກນຳຊື້ໄປ 20 ຕາຍເບິດແລ້ວ. ມັນຄື ຍາມແລ້ງ ຄັນແຫ້ງແລ້ງ ຄັນເຮົາບໍ່ຄ່ອຍດູຫົດກໍຕາຍ. ຍາມຝົນກໍຄັນມັນຫຶ້ມນ້ຳ. ເທົ່າໃດເກາະນີ້ນະ? ໄລ່ໃຫ້ແຕ່ 150,000. ແສນ ເອົາບຽດດຽວ. ໝາກນາວນີ້ເດ້ ຄືໃຫຍ່ຢູ່ເທົ່ານີ້ນະ. ໂອ້ ໝາກນາວນີ້ບໍ່ເວົ້າ 180,000 ໝາກນາວ ໝາກກູດ ເອົາໂລດ ມັນຕ້ອງຕຳແຂ້ວ. ຫຼຸດໃຫ້ໄດ້ຢູ່ນີ້ນະ. ໝາກນາວຫຍັງເຈົ້າວ່ານີ້? ມັນມີຫຼາຍພັນ ໃບໃຫຍ່ໆ ພັນໜຶ່ງ. ໝາກນາວນ້ອຍກໍມັນຈັ່ງຊິຫອມເນາະ. ນາວລາວດົກໂພດ. ນາວນ້ອຍນະ. ເຮືອນ ອກກະດົກໆເລີຍ ຢູ່ດິນກະກອງກື. ນີ້ເດ້ ນີ້ເປັນໝາກເລີຍນີ້ ນ້ຳຫຼາຍອັນນີ້. ມັນຊິມີພັນແບບ ໃຊ້ພັນໄລ່ເມັດນະ. ເອົາຕົວໄລ່ເມັດບໍ່? ອັນນີ້ນະພັນຫຍັງ? ພັນຫຍັງຕົວນີ້? ຕົວນີ້ໄລ່ເມັດ. ໜ່ວຍໃຫຍ່ບໍ່? ລະຄັນໄລ່ເມັດລະໃຫຍ່. ໃຫຍ່ແລ້ວ. ແກ່ນວິຈິດລະນ້ອຍ. ຕົວໃດນ້ຳຫຼາຍ? ເອົາໄວ້ ມັນກໍບໍ່ ໄລ່ເມັດ ໄລ່ເມັດແລ້ວ. ໄລ່ເມັດນ້ຳຫຼາຍ ເປັນປາກຊ່ອງ. ຕົວ ແມ່ນ. ແຕ່ວ່າອັນນີ້ເປັນບັກນາວບ້ານແຜວ ແຮ່ງງາມ ແຮ່ງດີເລີດ. ແຕ່ວ່າຊົງ ເທົ່າໃດນີ້ນະ? ໄລ່ 180,000 ໃຫ້. ໄລ່ລວມກັນດູບາດນີ້. ເອົາຕົວເປັນໝາກບໍ່? ເອົາຕົວເປັນໝາກກໍໄດ້. ນີ້ຫັນມາເອົາຕົວນີ້ໃຫ້. ໂອ້ຍ ໄດ້ ບໍ່ໄດ້ໃຈຂະໜາດນັ້ນເລີຍ ຍັງຊິເອົາໃສ່ຖົງເລີຍ. ເອົາໄປໃຫ້ເຂົາບໍ່? ປູກນີ້ຊົງຫຍັງແດ່ໃຫ້ມັນ ແບບໃສ່ຫຍັງ ເວລາປູກຫັ້ນນະ? ເອົາຕົ້ນໜຶ່ງບໍ່? ແມ່ນ. ເຈົ້າປະສົມຝຸ່ນຄອກໂລດ. ໂດຍ. ປະສົມຝຸ່ນຄອກ ມີແກບ ແລ້ວກໍມີດິນ. ດິນໜຶ່ງສ່ວນ ແກບສອງສ່ວນ ແລ້ວກໍຝຸ່ນສ່ວນໜຶ່ງ. ປະສົມກັນແລ້ວເນາະ ຈຶ່ງເອົາລົງໃສ່ຂຸມ. ເອົາອັນນີ້ລົງແລ້ວເອົາຝຸ່ນລົງໄປເລີຍເດີ. ໂດຍ. ເປັນເທົ່າໃດແຫຼະ? ຕົວນີ້ 290,000. 290,000. 290,000 ໃຫ້ເພິ່ນຖອຍລົດມາທາງນີ້ໃຫ້. ນ້ຳຫອມບໍ່? ຕົວນີ້ ຕົວນີ້ 80 ນ້ຳຫອມໝົດ ຕົວນັ້ນກໍນ້ຳຫອມໝົດ. ນີ້ຈັກຕົ້ນ? ຕອນນີ້ ສອງ ສີ່ ເອົາມາຈັກຫົກກ່ອນ. ເອົາ ໃຫ້ເພິ່ນຕັ້ງໃສ່ລົດເລີຍ ຮາກມັນເຕັມທີ່ແລ້ວ. ເອົາສ່ຳນີ້ສາກ່ອນໄປເນາະ ເງິນເຮົາບໍ່ຫຼາຍ. ທ່ຽວມາຊື້ ເອົາມື້ລະຕົ້ນຫຍັງເນາະ ມາກິນໝາກມ່ວງ. ຂ້ອຍຊື້ຈົນພໍແລ້ວ ໝາກມ່ວງສວນລາວນີ້. ມີແຕ່ຂ້ອຍ ມາຊື້ 5 ປີແລ້ວ ຊື້ທຸກປີ ປີແລ້ວກໍຊື້. ຈົນໄດ້ກິນໝາກໄປແລ້ວຂອງຂ້ອຍ. ຈຸ້ມໄວ້ຕ່າງຫາກເດີ ໂຕທີ່ຍັງບໍ່ທັນໄດ້ໄລ່ເງິນນະຕ່າງຫາກເດີ. ໄປຕົ້ນລະລູກ ໄປຕົ້ນໜຶ່ງ ຫິ້ວໄປສິເບິ່ງອັນລະເປັນສອງສິ ມີຫົກຕົ້ນ ຫົກຕົ້ນ ສາມ ສີ່ ຫ້າ ຫົກ ອັນນີ້ໝາກກູດ ໃບໝາກກູດນີ້ກໍຕົ້ນໃຫຍ່. 1,890,000 ເນາະ ຫຼຸດໃຫ້ອີກບໍ່ໄດ້ບໍ່? ຈັກ 10 ຈັກ 20 ກໍຍັງດີ. ເອົາຄົບ 2 ລ້ານໄປ. ເອົາຄົບ 2 ລ້ານເປັນຫຍັງ? ດາວ ຍຸງບໍ່ນີ້? ຍຸງຕົບ ຕາຍແລ້ວຕົບໂປະ. ນີ້ຢືນຢູ່ກໍຢູ່ ເປັນປີນ. 2 ລ້ານຍັງເຫຼືອຢູ່ 110,000. ນີ້ແຫຼະ 110,000 ເອົາໝາກພ້າວໃສ່ອີກບໍ່ລູກ? ແມ່ ແມ່ລູກຢ່າຫົວເດີ. ຫຼືລູກຊິເອົາໝາກຍົງຊິດ ໝາກຟາງບໍ່? ມັນຕົກກໍຢ່າ. ຄິດກ່ອນແປັບໜຶ່ງ ເອົາຫຍັງອີກເນາະ? ມີບໍ່ ເບ້ຍຍາງ ເບ້ຍຍາງ ຍາງ ເບ້ຍຍາງນາງ. ແລ້ວມີເບິດ ໄອ້ເລາະ ມັນມີໄມ້ພະຍຸງພຸ້ນ. ເບ້ຍໃຫຍ່ບໍ່? ເບິດໄປ 2 ລ້ານ ເບິດໄປ 2 ລ້ານ. ຊື້ເບິດ 2 ລ້ານ. ປາດ ໃສ່ນ້ຳເພິ່ນກໍເອົາມາໜ້ອຍເດ້ ນ້ຳຂວດນີ້ ເອົາມາໃຫ້ກິນອີກ. ນ້ຳກໍບໍ່ມີ. ກິນໂລດ ກິນໂລດ ຂ້ອຍບໍ່ໄດ້ກິນ. ກິນໂລດນະ. ຊິໄປກິນຢູ່ໂລດດອກໄດ້. ລ້ານແປດຍັງຢູ່ເທົ່າໃດ? 2 ລ້ານກໍຍັງຢູ່ 200,000. 200,000 ຈັກຮ້ອຍວະ? ບໍ່ 200,000 ຈັກຮ້ອຍເປັນເງິນລາວ. ຂ້ອຍມັກສີດາສາມ ໄລ່ຕົ້ນ ລູກກໍຊິ 200 ປາຍ. ຊົມພູ 350,000 ມີເທົ່າສອງຢ່າງບໍ່? 300 ບາດເນາະ. ໂດຍ. 640. 640. 192,000. ລົດໃຫ້ເລີຍຊະເນາະ ໃຫ້ມັນເປັນ ອັນ ນີ້ ລ້ານແປດ ລ້ານແປດ ມັນບໍ່ພໍໜ້ອຍໜຶ່ງ. ໂອເຄນະ ລົດກໍລົດ. ໂດຍ ລ້ານແປດນະ ກໍລົດ. ເຈົ້າໄດ້ນຳຂ້ອຍ ຂ້ອຍໄດ້ນຳເຈົ້າ. ບໍ່ເປັນຫຍັງ ໃຈທີ່ມາອຸດໜູນ. ຕອນນີ້ກໍອຸດໜູນກໍໄດ້ກິນພ້ອມ. ເຈົ້າ ເຈົ້າ. ໂດຍ. ອຸດໜູນຄູ່ປີ. ແຕ່ລະປີມາຊື້ນຳໄດ້ ມັນຄືວ່າ ເຈົ້າໜ້າກໍເຕັມສວນ. ຄັນຍັງມີທີ່ນະ ລົງໝາກຂຽບເດີ. ໂອ້ ໝາກຂຽບໄດ້ລາຄາກວ່າໝາກມ່ວງຫຼາຍ. ເອີ ແມ່ນ. ຂ້ອຍຊິລົງໝາກຂຽບປີນີ້ສວນຂ້ອຍ. ຂ້ອຍຊິປູກໃສ່ແຄມຮົ້ວນະ ຂ້ອຍຊິແນ່ງແຄມ ເຈົ້າ. ໃສ່ວຽດໝາກຂຽບຄືຈຸ່ມບັກຫຼາຍໆ. ນີ້ຢູ່ພຸ້ນ. ມັນຈະດີໄໝ? ມັນບໍ່ມີຜົນຍາກ. ເອີ ມັນບໍ່ມີວ່າງເນາະ. ຈະລົງຢູ່ໝາກຂຽບເຈົ້າ. ຂ້ອຍຊິລົງໝາກຂຽບປີນີ້. ຊິລົງຢູ່ ແຕ່ເບິ່ງໝາກມ່ວງຂ້ອຍໄດ້ແຕ່ໂລ 10,000. ໝາກຂຽບໂລໜຶ່ງ 50 ປີກາຍນີ້ 40. ແມ່ນ. ມັນຫຼາຍແລ້ວຈັ່ງລົງແຕ່ 35 ບາດນີ້ມັນໝົດແລ້ວເນາະ 50 ຊິໄປຊື້ກິນຢູ່ຕະຫຼາດດົງປັດ. ວ່າ ໂດຍ. ກໍ 50 ຂ້ອຍຊິ 60 ຂ້ອຍຊິລົງໝາກຂຽບປີນີ້. ຂ້ອຍຊື້ຫວ່າງແລງ ໂລໜຶ່ງ 60 ໝາກຂຽບ. ປູກກໍບໍ່ໄດ້ທຸກໄດ້ຍາກອີກເດ້ ແບ່ງກໍບໍ່ກິນ. ແມ່ນ. ບໍ່ກິນບໍ່? ເອີ. ບໍ່. ແບ່ງງົວຄວາຍບໍ່ໄດ້ກິນ. ໃສ່ຫົວເລີຍບາດນີ້. ງົວຄວາຍກໍບໍ່ໄດ້ກິນ. ບໍ່ຕ້ອງປູກໃສ່ເດີ່ນ ຄັນວ່າຍາວນັ້ນ ຕີຫຼ່ຽມໂລດ ເອົາໃສ່ຫົວເລີຍ ແລ້ວເຂົາເຮັດຫົວເລີຍ ໝາກຂຽບນັ້ນ.